ຈົ້າໜ້າທີ່ຕຳຫຼວດຂອງໄທໄດ້ທຳການຍຶດລົດຈັກສອງຄັນທີ່ກຽມຈະສົ່ງມາຝັ່ງ ສປປ ລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ຝັ່ງໄທ, ແຕ່ວ່າກ່ຽວຂ້ອງກັບ ສປປ ລາວ ຂອງເຮົາ ກໍຄືຂະບວນການລົດເຖື່ອນ ກຳລັງຈະລຳລຽງລົດຈາກຝັ່ງໄທມາທີ່ຝັ່ງລາວທີ່ແຂວງບໍ່ແກ້ວ, ແຕ່ວ່າສຸດທ້າຍຕຳຫຼວດຂອງໄທໄປພົບເຫັນສະກ່ອນ ແລະ ກະທຳການຍຶດລົດຄັນດັ່ງກ່າວເອົາໄວ້. ເຫດການນີ້ມັນເກີດຂຶ້ນໃນວັນທີ 20 ພະຈິກ ປີ 2025 ໃນເວລາ 20 ໂມງ 40 ນາທີຕອນກາງຄືນ, ໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງເຂດຊຽງລາຍ, ຫົວໜ້າສະຖານີເຮືອຊຽງຂອງໄດ້ສັ່ງການໃຫ້ເຈົ້າໜ້າທີ່ອອກລາດຕະເວນຕາມແນວຊາຍແດນເພື່ອເຝົ້າລະວັງການກະທຳຜິດກົດໝາຍ, ເຊິ່ງເຈົ້າໜ້າທີ່ໄດ້ພົບຄວາມຜິດປົກກະຕິຢູ່ບໍລິເວນບ້ານຫົວວຽງ ໝູ່ທີ 1 ຕຳບົນວຽງ ອຳເພີຊຽງຂອງ ຈັງຫວັດຊຽງລາຍ. ເຈົ້າໜ້າທີ່ພົບເຫັນລົດຈັກສອງຄັນຖືກນຳມາຈອດໄວ້ຢູ່ບໍລິເວນຂັ້ນໄດທີ່ຈະລົງທ່ານ້ຳຂອງ. ສະຖານທີ່ພົບເຫັນແມ່ນກົງກັນຂ້າມກັບທ່າເຮືອບ້ານຫ້ວຍຊາຍ ແຂວງບໍ່ແກ້ວ ຂອງ ສປປ ລາວ. ລົດຖືກຖິ້ມໄວ້ໃນສະພາບນອນລຽບໄປກັບພື້ນດິນ, ເຊິ່ງຄາດວ່າແມ່ນກຸ່ມຂະບວນການລັກລອບຂົນລົດເຖື່ອນຂ້າມຊາຍແດນໂດຍບໍ່ຜ່ານສຸລະກາກອນ ຫຼືວ່າດ່ານພາສີ, ເຊິ່ງບໍ່ພົບເຫັນກຸ່ມຄົນກະທຳຜິດຢູ່ໃນບໍລິເວນດັ່ງກ່າວ. ເຈົ້າໜ້າທີ່ໄດ້ທຳການຍຶດລົດຈັກທັງສອງຄັນ ເພື່ອນຳໄປເກັບຮັກສາໄວ້ທີ່ສະຖານີຕຳຫຼວດຊຽງຂອງ ເພື່ອສືບສວນຕາມກົດໝາຍຕໍ່ໄປ. ຂໍ້ກ່າວຫາເບື້ອງຕົ້ນທີ່ເຈົ້າໜ້າທີ່ໄດ້ແຈ້ງໄວ້ກໍຄື ໄດ້ແຈ້ງຂໍ້ກ່າວຫາຕໍ່ກັບຂະບວນການດັ່ງກ່າວ ນຳເອົາລົດອອກລາຊະອານາຈັກໄທ ໂດຍທີ່ວ່າບໍ່ຜ່ານພິທີທາງສ່ວຍສາອາກອນ, ກໍຄືປະສານງານກັບໜ່ວຍງານທີ່ກ່ຽວຂ້ອງ ເພື່ອສືບສວນຂະຫຍາຍຜົນຫາຜູ້ກະທຳຜິດມາລົງໂທດຕາມກົດໝາຍຕໍ່ໄປ. ອັນນີ້ຄືໃນຂອງຂ່າວເນາະ ທີ່ວ່າເກີດຂຶ້ນ ກໍຄືເຈົ້າໜ້າທີ່ໄປພົບກ່ອນ ກ່ອນທີ່ເຂົາເຈົ້າຈະລຳລຽງລົດຂ້າມມາຝັ່ງ ສປປ ລາວ ກໍຄືເຂດຈັງຫວັດຊຽງລາຍຂອງປະເທດໄທ ກົງກັນຂ້າມກັບແຂວງບໍ່ແກ້ວຂອງ ສປປ ລາວ. ເຊິ່ງວ່າຂະບວນການລົດເຖື່ອນມັນມີຕັ້ງແຕ່ເໜືອຈົນຮອດໃຕ້ເນາະ. ເຫດການລັກສະນະແບບນີ້ເກີດຂຶ້ນຖີ່ຫຼາຍຕາມຊາຍແດນລະຫວ່າງລາວ ແລະ ໄທ. ສ່ວນໃຫຍ່ລົດຈາກຝັ່ງໄທຈະມາຝັ່ງລາວ. ຄືຢູ່ໄທນີ້ລົດກະເສຍຫຼາຍເນາະ, ເຂົ້າໄປລັກຢູ່ຝັ່ງໄທ ແລ້ວກະເອົາມາຈຳໜ່າຍຢູ່ຕະຫຼາດມືດໃນ ສປປ ລາວ ຂອງເຮົາ. ກໍຄືຄົນລາວນິຍົມທີ່ຈະຂຶ້ນລົດເຖື່ອນຄ່ອນຂ້າງທີ່ຈະຫຼາຍ, ໂດຍສະເພາະລົດລາຄາແພງ. ເລື່ອງຂອງການລັກລອບ ຫຼືວ່າຂະບວນການລົດເຖື່ອນ ມັນຍັງມີແນວໂນ້ມທີ່ຈະເພີ່ມຂຶ້ນອີກ ເທົ່າທີ່ເຮົາສັງເກດຈາກສະຖານະການປັດຈຸບັນ ຫຼືວ່າສັງເກດຕາມສັງຄົມປັດຈຸບັນ. ເພາະເຮົາສັງເກດເບິ່ງວ່າລົດເຖື່ອນທີ່ຂຶ້ນໃນບ້ານເຮົານີ້ຄ່ອນຂ້າງທີ່ຈະຫຼາຍ ເນື່ອງຈາກວ່າລົດບາງລຸ້ນບໍ່ມີຂາຍໃນ ສປປ ລາວ ຫຼືວ່າລົດບາງລຸ້ນບໍ່ມີການນຳເຂົ້າມາແບບທີ່ວາງຂາຍຕາມຮ້ານຕ່າງໆ ກໍຄືການເອົາເຂົ້າມາແບບເຖື່ອນ. ມັນກໍຈະຮິດກັນສະເພາະລຸ້ນໃນກຸ່ມຂອງໄວລຸ້ນທີ່ວ່າເຂົາເຈົ້ານິຍົມແຕ່ງລົດ ຫຼືວ່ານິຍົມຂີ່ລົດແບບແປກໆທີ່ບ້ານເຮົາບໍ່ມີ ກໍຄືຈະເອົາມາອວດກັນ. ສ່ວນໃຫຍ່ກໍຈະເປັນລົດເຖື່ອນ ແຕ່ວ່າສາມາດຂັບໄດ້ໃນບ້ານເຮົາ ແຕ່ຢ່າໃຫ້ຕຳຫຼວດໄດ້ກວດເນາະ, ເທົ່ານັ້ນຄືຈົບ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືແຮງງານຂອງລາວເນາະ ຢາກຈະເປັນທະຫານຢູ່ຊ່ວຍປະເທດໄທໃນການສູ້ຮົບ. ຖ້າວ່າມັນເກີດກໍລະນີສູ້ຮົບ ຫຼືວ່າມີບັນຫາເລື່ອງປ້ອມຊາຍແດນຫຍັງຕ່າງໆ ກໍຄືຢາກຊ່ວຍເນາະ, ກໍຄືແຮງງານລາວເຮົານີ້ແຫຼະ ໄປຢູ່ໃນປະເທດໄທຫຼາຍປີ ຮູ້ສຶກຜູກພັນ ຮູ້ສຶກຄຸ້ນເຄີຍກັບປະເທດໄທ ກໍເລີຍວ່າເວລາປະເທດໄທມີບັນຫາ ກໍເລີຍວ່າອາສາຢາກຈະໄປເປັນທະຫານ ແລ້ວກໍຢາກຈະໄປລົບຊ່ວຍ. ຄືມີເລື່ອງລາວດີໆ ໜ້າປະທັບໃຈ ຖືກແຊກັນໃນສື່ສັງຄົມອອນລາຍຂອງໄທ ເມື່ອແຮງງານຊາວລາວທີ່ວ່າອາໄສຢູ່ໃນປະເທດໄທຄົນໜຶ່ງ ໄດ້ອອກມາເວົ້າຢ່າງຊັດເຈນວ່າ ຖ້າວ່າປະເທດໄທເປີດຮັບສະໝັກທະຫານອາສາສະໝັກຈາກຄົນທາງນອກ ກໍຄືຈາກແບບປະເທດເພື່ອນບ້ານ, ລາວຢາກຈະໄປສະໝັກເປັນທະຫານເພື່ອທີ່ຈະຊ່ວຍລົບກັບບັນຫາເນາະ ຫຼືວ່າຄູ່ກໍລະນີຂອງປະເທດໄທທັນທີ. ແຮງງານລາວຄົນນີ້ໄດ້ໃຫ້ເຫດຜົນ ກໍຄືເຮັດໃຫ້ຄົນໄທຕື່ນຕັນໃຈວ່າ ຍ້ອນວ່າໄທກັບລາວນີ້ຖືວ່າເປັນອ້າຍນ້ອງສາຍເລືອດດຽວກັນ, ແຮງງານລາວພ້ອມທີ່ຈະເສຍສະຫຼະຊີວິດເພື່ອປະເທດໄທໄດ້ ຖ້າວ່າເກີດສົງຄາມ ຫຼືວ່າເລື່ອງຮ້າຍແຮງຂຶ້ນ, ເພາະວ່າມີຄວາມຜູກພັນ ແລະ ກໍຮັກປະເທດໄທຫຼາຍ. ນອກຈາກນີ້ ຍັງມີແຮງງານຊາວລາວອີກຄົນໜຶ່ງທີ່ຊື່ ບ່າວດອນແກ້ວ ທີ່ເຄີຍໂພສສະແດງເຖິງຊີວິດທີ່ດີຂຶ້ນໃນປະເທດໄທ ໂດຍທີ່ສາມາດຊື້ຄຳ ແລະ ກໍສາມາດມີເງິນເກັບໄດ້. ລາວໄດ້ອັດຄລິບເຊື້ອເຊີນໃຫ້ຄົນລາວໃຫ້ມາສຳຜັດກັບປະເທດໄທດ້ວຍຕົນເອງ ແລ້ວຈະຮູ້ວ່າປະເທດໄທມີດີສ່ຳໃດ, ພ້ອມທັງຍົກຍ້ອງວ່າເປັນປະເທດທີ່ໜ້າເອົາເປັນແບບຢ່າງ, ໂດຍສະເພາະເລື່ອງຂອງເສດຖະກິດ ແລະ ກໍການຄົມມະນາຄົມທີ່ດີຫຼາຍ. ອັນນີ້ກໍຄືເລື່ອງລາວທີ່ເກີດຂຶ້ນເນາະ ຖືກແຊກັນໃນໂຊຊຽວຂອງໄທ ແລະ ເຮົາໄປເຫັນກໍເລີຍວ່າຈັບມາຍົກໃຫ້ທ່ານຜູ້ຊົມໄດ້ຟັງນຳກັນ ກໍເປັນເລື່ອງລາວດີໆເນາະ ສະແດງຄວາມຮູ້ບຸນຄຸນຕໍ່ການໄປຢູ່ອາໄສ ແລ້ວກໍໄປທຳມາຫາກິນໃນປະເທດຂອງເຂົາເຈົ້າ ກໍຄືປະເທດໄທ. ທີ່ຈິງກໍເພື່ອນບ້ານເຮົານີ້ແຫຼະເນາະ ກໍຄືເຂົາຢູ່ດົນ ເຂົາອາດຈະມີຄວາມຜູກພັນກັບປະເທດໄທ ປຽບສະເໝືອນບ້ານຫຼັງທີສອງຂອງເຂົາເຈົ້າເນາະ ກໍເລີຍຮູ້ສຶກວ່າຢາກຕອບບຸນແທນຄຸນ ຖ້າວ່າມີກໍລະນີສຸກເສີນ ຖ້າວ່າເພິ່ນເປີດຮັບຄົນທາງນອກ ຫຼືວ່າເພື່ອນບ້ານເນາະ ໄປເປັນທະຫານ ກໍຢາກຈະໄປເນາະ. ອັນນີ້ກໍຄືສິ່ງ ທີ່ຄົນລາວເຮົາໄປສະແດງຢູ່ໃນປະເທດໄທ. ນັບວ່າເປັນເລື່ອງລາວດີໆເນາະ ທີ່ວ່າທາງລາຍການເຮົາເກັບມາເລົ່າສູ່ຟັງເນາະ, ກໍຄືມັນກະເລື່ອງສາລະກໍບໍ່ຫຼາຍດອກ ແຕ່ວ່າມັນເປັນຄວາມຮູ້ສຶກດີໆ ຕໍ່ກັບຄົນລາວ ຕໍ່ກັບປະເທດໄທເນາະ, ກໍເລີຍວ່າເກັບມາເລົ່າ. ບັດນີ້ມາອີກຂ່າວໜຶ່ງ ກໍຄື ປກສ ເມືອງໄຊທານີ ມີການມອບຢາເສບຕິດປະເພດຢາບ້າ 1,634,000 ເມັດ ແລະກະລວມມີຢາໄອສ໌ ແລະກະສານເອຟີລິນ ແລະກະອື່ນໆ ນ້ຳໜັກລວມກັນກໍຄື 318 ກິໂລກຣາມ ໃຫ້ກັບພະແນກສະກັດກັ້ນ ແລະກະຕ້ານຢາເສບຕິດ ປກສ ນະຄອນຫຼວງວຽງຈັນ. ໃນວັນທີ 21 ພະຈິກ ປີ 2025 ພັນໂທ ຄຳມະນີ ແກ້ວສີຫາ ຫົວໜ້າພະແນກຕຳຫຼວດກອງບັນຊາການ ປກສ ເມືອງໄຊທານີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ປກສ ນະຄອນຫຼວງວຽງຈັນວ່າ ຢາເສບຕິດທີ່ວ່ານຳມາມອບໃນຄັ້ງນີ້ ປະກອບມີຢາບ້າກໍຄື 272 ແພັກ ແລະ ໜຶ່ງມັດ ເທົ່າກັບ 1,634,000 ເມັດ ແລະກໍມີຢາໄອສ໌ຖົງສີຂຽວການ້ຳເຕົ້າ 60 ຖົງ ນ້ຳໜັກ 60 ກິໂລກຣາມ, ຢາໄອສ໌ກາທຸລຽນ 10 ຖົງ ນ້ຳໜັກ 9 ກິໂລກຣາມ ແລະກໍຢາໄອສ໌ຖົງສີຂຽວກາໃບຊາ ຈຳນວນ 10 ຖົງ ນ້ຳໜັກ 9 ກິໂລກຣາມ, ສານເສບຕິດປະເພດເອຟີລິນ ກໍຄື 235 ຖົງ ນ້ຳໜັກລວມກັນ 235 ກິໂລກຣາມ, ເມັດສີຂຽວຄ້າຍກັບຢາບ້າໜຶ່ງຖົງ ນ້ຳໜັກ 1 ກິໂລກຣາມ ແລະກໍແປ້ງຝຸ່ນສີແດງໜຶ່ງຖົງ ນ້ຳໜັກ 4 ກິໂລກຣາມ ແລະກໍເຄື່ອງຈັກຜະລິດເມັດຢາບ້າຈຳນວນໜຶ່ງເຄື່ອງ. ຕໍ່ກັບເຫດການດັ່ງກ່າວແມ່ນໄດ້ມາຈາກສາມເຫດການ ຄື ເຫດການທີໜຶ່ງ ແມ່ນເກີດຂຶ້ນໃນວັນທີ 20 ເດືອນ 4 ປີ 2025 ມີພົນລະເມືອງດີລາຍງານມາຍັງເຈົ້າໜ້າທີ່ໜ່ວຍງານວິຊາສະເພາະ ປກສ ເມືອງໄຊທານີວ່າ ໃນໄລຍະກາງເດືອນ 4 ປີ 2025 ມີກຸ່ມເປົ້າໝາຍເຄື່ອນໄຫວພົວພັນກັບຢາເສບຕິດ ໄດ້ນຳເອົາລົດກະບະລີໂວສີຂາວບໍ່ຕິດປ້າຍທະບຽນ ຂົນສົ່ງຢາເສບຕິດຈຳນວນຫຼາຍມາຊຸກເຊື່ອງ ແລະກໍເກັບຮັກສາໄວ້ຢູ່ເຮືອນເຊົ່າສອງຫຼັງ ຂໍອະໄພ ເຮືອນເຊົ່າສອງຊັ້ນຫຼັງໜຶ່ງ ຕັ້ງຢູ່ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ແລະກໍຕົກມາຮອດວັນທີ 2 ເດືອນ 5 ປີ 2025 ເຈົ້າໜ້າທີ່ໜ່ວຍງານວິຊາສະເພາະໄດ້ສົມທົບກັບການຈັດຕັ້ງພື້ນຖານ ລົງກວດກາເຮືອນຫຼັງດັ່ງກ່າວ ແລະກໍໄດ້ພົບກັບຂອງກາງ ກໍຄືຢາເສບຕິດປະເພດຢາບ້າ 240 ແພັກ ເທົ່າກັບ 1,440,000 ເມັດ, ຢາໄອສ໌ຖົງສີຂຽວການ້ຳເຕົ້າ 60 ຖົງ ນ້ຳໜັກ 60 ກິໂລກຣາມ, ຢາໄອສ໌ກາທຸລຽນ 10 ຖົງ ນ້ຳໜັກ 9 ກິໂລກຣາມເນາະ ຂໍອະໄພ ແລະກະຢາໄອສ໌ຖົງສີຂຽວກາໃບຊາ 10 ຖົງ ນ້ຳໜັກ 9 ກິໂລກຣາມ, ສ່ວນເປົ້າໝາຍແມ່ນໄດ້ເອົາຕົວຫຼົບໜີໄປ. ບາດນີ້ມາຕໍ່ທີ່ເຫດການທີສອງ ກໍຄືເກີດຂຶ້ນໃນວັນທີ 30 ເດືອນ 4 ປີ 2025 ເຈົ້າໜ້າທີ່ ປກສ ກຸ່ມບ້ານໄຊ ໄດ້ຮັບລາຍງານຈາກພົນລະເມືອງດີວ່າ ມີຄົນຈີນມາເຊົ່າເຮືອນຫຼັງໜຶ່ງຢູ່ບ້ານດອນໂນນ ເມືອງໄຊທານີ ນະຄອນຫຼວງວຽງຈັນ ແຕ່ວ່າບໍ່ມາຢູ່ເປັນເວລາຫຼາຍເດືອນ. ສະນັ້ນ ເຈົ້າໜ້າທີ່ ປກສ ກຸ່ມບ້ານໄຊ ຈຶ່ງໄດ້ສົມທົບກັບການຈັດຕັ້ງບ້ານດອນໂນນເຂົ້າກວດ, ກໍຄືຜ່ານການກວດກາພົບເຫັນສານເສບຕິດປະເພດເອຟີລິນ 235 ຖົງ, ນ້ຳໜັກກໍຄື 235 ກິໂລກຣາມ. ສ່ວນຜູ້ກະທຳຜິດກໍຄືເອົາຕົວຫຼົບໜີໄປ. ມາຕໍ່ທີ່ເຫດການທີສາມ ກໍຄືເກີດຂຶ້ນໃນວັນທີ 28 ເດືອນ 10 ປີ 2025 ທີ່ຜ່ານມາ, ເຈົ້າໜ້າທີ່ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຮັບການລາຍງານຈາກເຈົ້າໜ້າທີ່ ປກສ ກຸ່ມບ້ານຊ້າງ ວ່າມີພົນລະເມືອງດີໄດ້ພົບວັດຖຸຄ້າຍຄືກັບຢາເສບຕິດ ທີ່ວ່າຖືກນຳໄປຖິ້ມຢູ່ແຄມປ່າ ເຂດດິນເປົ່າຫວ່າງ ຢູ່ບ້ານນາຂ່າຍ ເມືອງໄຊທານີ ນະຄອນຫຼວງວຽງຈັນ. ຫຼັງຈາກນັ້ນ ທາງເຈົ້າໜ້າທີ່ໜ່ວຍງານວິຊາສະເພາະໄດ້ລົງສົມທົບກັບການຈັດຕັ້ງຂັ້ນພື້ນຖານ ເພື່ອເກັບກຳຂໍ້ມູນກວດກາຕົວຈິງ ແມ່ນພົບເຫັນຢາເສບຕິດປະເພດຢາບ້າ 32 ແພັກ ແລະ ໜຶ່ງມັດ ເທົ່າກັບ 194,000 ເມັດ, ເມັດສີຂຽວຄ້າຍຄືກັບຢາບ້າ ກໍຄືຈຳນວນໜຶ່ງຖົງ ນ້ຳໜັກ 1 ກິໂລກຣາມ ແລະກໍຝຸ່ນສີແດງໜຶ່ງຖົງ ນ້ຳໜັກ 4 ກິໂລກຣາມ ແລະກໍເຄື່ອງຈັກເຮັດເມັດຢາບ້າໜຶ່ງເຄື່ອງ. ສ່ວນເປົ້າໝາຍການເຄື່ອນໄຫວດັ່ງກ່າວ, ເຈົ້າໜ້າທີ່ວິຊາສະເພາະເມືອງໄຊທານີໄດ້ປະສານສົມທົບກັບພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດນະຄອນຫຼວງວຽງຈັນ ໃນການໄລ່ຊອກຈັບແຕ່ລະເປົ້າໝາຍມາລົງໂທດຕາມກົດໝາຍຢ່າງເຂັ້ມງວດ. ໃນໂອກາດດັ່ງກ່າວ, ທ່ານຫົວໜ້າພະແນກຕຳຫຼວດ ປກສ ເມືອງໄຊທານີ ໄດ້ຮຽກຮ້ອງມາຍັງບັນດາເຈົ້າໜ້າທີ່ ປກສ ກຸ່ມ ແລະ ກະອຳນາດການປົກຄອງບ້ານ ໃຫ້ເອົາໃຈໃສ່ຕິດຕາມ ແລະ ກະຂຶ້ນເປົ້າໝາຍປະເພດຕ່າງໆ ຢ່າງເຂັ້ມງວດ ແລະ ກະຮຽກຮ້ອງມາຍັງບັນດາຜູ້ປະກອບການດຳເນີນທຸລະກິດ ເປັນຕົ້ນເຮືອນເຊົ່າ, ຫ້ອງແຖວໃຫ້ເຊົ່າ ແລະ ກະອື່ນໆ ຈົ່ງເອົາໃຈໃສ່ປະຕິບັດຕາມລະບຽບຫຼັກການ. ຜູ້ທີ່ວ່າມາເຊົ່າຕ້ອງໄດ້ປະກອບເອກະສານໃຫ້ຄົບຖ້ວນ ຄື ເອກະສານບຸກຄົນ, ເອກະສານສັນຍາເຊົ່າ ແລະ ກະໜັງສືພັກເຊົ່າ, ພ້ອມທັງລາຍງານໃຫ້ກັບເຈົ້າໜ້າທີ່ວິຊາສະເພາະການຈັດຕັ້ງບ້ານໄດ້ຮັບຮູ້ນຳ ເພື່ອພ້ອມກັນສະກັດກັ້ນບໍ່ໃຫ້ເປັນບ່ອນມົ້ວສຸມ ແລະ ກະຄ້າຂາຍສິ່ງເສບຕິດປະເພດຕ່າງໆ ແລະ ເຮັດໃຫ້ສັງຄົມມີຄວາມສະຫງົບ ແລະ ປອດໄພ. ອັນນີ້ຄືເນື້ອໃນຂອງຂ່າວທັງໝົດທີ່ເຮົາເກັບມາເລົ່າສູ່ຟັງໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.